ພິທີປາຖະກະຖາມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 64 ປີ 5 ເມສາ ປີ 1961 ຫາ 5 ເມສາ 2025 ຢູ່ເມືອງປາກກະດິງ ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 3 ເມສາ 2025 ຜ່ານມານີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດຂອງເມືອງ. ເປັນກຽດເຂົ້າຮ່ວມເຜີຍແຜ່ເນື້ອໃນວັນສຳຄັນດັ່ງກ່າວ ໂດຍແມ່ນທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງ, ປະທານປ້ອງກັນຊາດ ປ້ອງກັນຄວາມສະຫງົບຂັ້ນເມືອງ, ມີພະນັກງານຈາກຫ້ອງການອ້ອມຂ້າງເມືອງ ພ້ອມດ້ວຍນາຍ ແລະ ພົນຕຳຫຼວດພາຍໃນກົມກອງຈຳນວນໜຶ່ງເຂົ້າຮ່ວມຮັບຟັງ. ທ່ານປະທານປ້ອງກັນຊາດ ປ້ອງກັນຄວາມສະຫງົບເມືອງປາກກະດິງໄດ້ກ່າວວ່າ, ສະພາບແວດລ້ອມກ່ອນການສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນ ເປັນວັນປະຫວັດສາດ ແລະ ບາດລ້ຽວສຳຄັນຂອງຊາດ, ຂອງພັກ, ຂອງກຳລັງປ້ອງກັນຄວາມສະຫງົບ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ພາລະກິດປະຕິວັດປົດປ່ອຍຊາດ ພາຍໃຕ້ການນຳພາເດັດດ່ຽວໂດຍກົງ ແລະ ຮອບດ້ານຂອງພັກ. ກຳລັງປ້ອງກັນຄວາມສະຫງົບປະຊາຊົນລາວໄດ້ມີປະຫວັດການເຄື່ອນໄຫວອັນຍືດເຍື້ອຍາວນານ, ລຳບາກອົດທົນ, ພໍໃຊ້ຈະແຈ້ງ ແລະ ກຳເນີດເກີດຂຶ້ນຢ່າງສົມກຽດ ຜ່ານພຶດຕິກຳຕົວຈິງ ນັບແຕ່ຖືກສ້າງຕັ້ງຂຶ້ນໃນວັນທີ 5 ເມສາ ປີ 1961 ກໍໄດ້ຕັ້ງໜ້າອອກແຮງເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຢ່າງຈູບຈາວຫ້າວຫັນ, ເສີດຊູຄວາມຮັບຜິດຊອບຂອງຕົນ, ປັບປຸງກໍ່ສ້າງການຈັດຕັ້ງໃຫ້ເຂັ້ມແຂງ, ຮ່ຳຮຽນແນວທາງຂອງພັກວາງອອກໃນແຕ່ລະໄລຍະ, ຍົກລະດັບວິຊາສະເພາະ ໂດຍການອຸ້ມຊູຍູ້ໜູນກໍ່ສ້າງຊ່ວຍເຫຼືອຂອງປະຊາຊົນລາວບັນດາເຜົ່າ, ເຮັດໜ້າທີ່ປ້ອງກັນພາຍໃນ, ປ້ອງກັນທ່ານຜູ້ນຳຂອງພັກແນວລາວຮັກຊາດ, ຜູ້ນຳການປະຕິວັດ, ປົກປັກຮັກສາຊັບສິນ ແລະ ຄວາມປອດໄພການດຳລົງຊີວິດຂອງພໍ່ແມ່ປະຊາຊົນ, ຄຽງບ່າຄຽງໄຫຼ່ກັບກຳລັງປ້ອງກັນຊາດ, ກຳລັງປ້ອງກັນຄວາມສະຫງົບສາທາລະນະລັດສັງຄົມນິຍົມຫວຽດນາມ ແລະ ປະເທດເພື່ອນມິດຍຸດທະສາດຮ່ວມອຸດົມການທີ່ຮັກຫອມສັນຕິພາບ, ເຮັດທຸກສິ່ງທຸກຢ່າງເພື່ອແນວໜ້າ, ເພື່ອການປະຕິວັດ ກໍຄືຄວາມໝັ້ນຄົງຂອງຊາດ, ຫັນລົງກໍ່ສ້າງຮາກຖານການເມືອງ, ຕິດພັນສະໜິດແໜ້ນຮັກແພງກັບປະຊາຊົນ, ປຸກລະດົມຂົນຂວາຍປະຊາຊົນທຸກຊົນເຜົ່າ ກໍຄືຊາວໜຸ່ມລາວຜູ້ຮັກຊາດເຂົ້າຮ່ວມການປະຕິວັດ, ປົກປ້ອງປິຕິພູມອັນແສນຮັກ ແລະ ຫວງແຫນຂອງຕົນ, ເພີ່ມທະວີວຽກງານປ້ອງກັນພາຍໃນ, ຍູ້ແຮງການສູ້ຮົບ, ປັດເຂ່ຍ, ດັບສູນສັດຕູ ແລະ ອິດທິກຳລັງປໍລະປັກໃນທຸກຮູບແບບ ທີ່ເຂົ້າມາແຊກແຊງຮຸກຮານ ແລະ ກົດຂີ່ຂົ່ມເຫງປະຊາຊົນລາວ ແລະ ມາໃນປັດຈຸບັນກໍໄດ້ສຸມໃສ່ຈັດຕັ້ງປະຕິບັດ ສີ່ຄາດໝາຍ, ສີ່ແຜນງານ ແລະ 41 ໂຄງການ ທີ່ກະຊວງປ້ອງກັນຄວາມສະຫງົບວາງອອກຢ່າງຈິງຈັງ, ສາມາດປົກປັກຮັກສາຄວາມສະຫງົບດ້ານການເມືອງໄດ້ຢ່າງໜັກແໜ້ນ, ປົກປັກຮັກສາຄວາມເປັນລະບຽບຮຽບຮ້ອຍປອດໄພໃນສັງຄົມ ແລະ ເຄື່ອນໄຫວອຳນວຍຄວາມສະດວກໃຫ້ແກ່ການສ້າງສາພັດທະນາເສດຖະກິດ, ວັດທະນະທຳສັງຄົມດີຂຶ້ນເປັນກ້າວໆ.